ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຢູ່ໄຮ່ຢູ່ນາຄືເກົ່າ. ໂອ້ ວິວງາມເວີຍ. ນ້ຳນີ້ໂຫດຮ້າຍຫຼາຍເລີຍປີນີ້ເນາະ ເບິ່ງ ຖ້ວມໄຮ່ຖ້ວມນາແມ່ນ ລ່ອນກາງນີ້ ຕອນນັ້ນເປັນນາເລີຍນີ້ ຫຼັງຈາກນ້ຳຖ້ວມກໍເປັນລ່ອນກາງແມ່ນ ນ້ຳເອົາເຂົ້າພາຍໝົດ. ກຳລັງຍ່າງໄປໄຮ່ໄປສວນເນາະ ໄປຕັດໝາກເດືອຍ. ໂອ້ ທາງໄປນີ້ກໍທຸລະກັນດານຫຼາຍ. ໂອ້ ໂອ້ ເບິ່ງນີ້ທຸກຄົນ ອັນນີ້ແມ່ນທົ່ງນາເດ້ຕອນນັ້ນ ຫຼັງຈາກນ້ຳຖ້ວມ. ຕ້ອງໄລ່ບໍ່ນີ້? ເບິ່ງທຸກຄົນ ອັນນີ້ຄືນ້ຳຖ້ວມ ອັນນີ້ທົ່ງນາເດ້ ບໍ່ໄດ້ເຂົ້າຈັກເມັດເລີຍ. ໄປໄດ້ບໍ່? ໂອ້ ລົງຕະພັງ. ຮັບຊົມໄປນຳກັນເນາະ ເບິ່ງ ໂອ້ ທົ່ງນາໃນຕອນນັ້ນ ຂ້າງນ້ຳທາງເນີນີ້ ດຽວນີ້ເປັນຮ່ອງຫ້ວຍຮ່ອງນ້ຳ ຮ່ອງຫ້ວຍແຕ່ກ່ອນຢູ່ພີ້ ຢູ່ຕົ້ນໄມ້ພີ້ ຕອນນີ້ໄປພຸ້ນ. ໂອ້ ໂຍ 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 ຄ່ອຍໆໄປເນາະ. ໂອ້ ດຽວກ້ອງຊິຕົກສະໜາມບໍ່ໄດ້. ໂອ້ ມັນກໍຍັງແຮງຢູ່ເດ້ທຸກຄົນ. ຖ້າວ່າຜູ້ເລີບໍ່ຊ່ຽວຊານນີ້ມາບໍ່ໄດ້ເລີຍນີ້. ຄົນປ່າຄົນດອຍຈັ່ງມາໄດ້. ໂອ້ ຂ້າມນ້ຳທຸລະກັນດານໂຄດຍາກ ບໍ່ມີຂົວເລີຍ. ເປັນແນວໃດ? ມ່ວນ ມ່ວນຫວາ? ເອີ ເບິ່ງທຸກຄົນ. ໂອເຄ ດຽວຮອດໄຮ່ຈະໃຫ້ເບິ່ງເນາະວ່າ ວິທີຕັດໝາກເດືອຍ ເຂົາຕັດໄປແບບໃດ. ເຮົາກໍບໍ່ເຄີຍເທື່ອ ເຮົາກໍມາຄັ້ງແລກ. ຮອດໄຮ່ແລ້ວທຸກຄົນ ໄຮ່ໝາກເດືອຍເດີ. ໂອ້ ຫຼາຍເດີນີ້ ໝາກມັນບໍ່ກ້ອນປານໃດເນາະ ຄືວ່າບໍ່ກ້ອນປານໃດເນາະ. ໄຮ່ເຂົາກໍແນວນີ້ຫວາ. ຮອດແລ້ວ ຮອດແລ້ວ. ປີກາຍກ່ຽວ ກີ່ຄົນໄປກ່ຽວປີກາຍ ກີ່ມື້ ຈ້າງເຂົາໄດ້ ກີ່ມື້ ຕົວນີ້ເຮົາສາມມື້ ນ້ອມເລື່ອຍຫ້າງປີກາຍເນາະ. ເບິ່ງປີນີ້ຈິບໍ່ໄດ້ 80 ເປົາ. ປີກາຍໄດ້ 40 ເນາະ. ປີນີ້ໄດ້ 80. ຈ້າ ບ່ອນເຕັງກັບບ່ອນນີ້ ບ່ອນໃດເອກວ່າ? ບ່ອນນີ້ເອກວ່າເນາະ. ໜ້າໝາສວຍແຮງ ແຮງແມ່ນເດີ. ເຮົານີ້ຍັງລິບເລີຍນີ້ເນາະ. ໂສ້ແຮງແຫ້ວເປັນສີເຫຼືອງແມ່ນ. ໂອ້ ເມື່ອຍເດ້ເນາະ ຍັງລົງເຕີພຸ້ນ. ຂາຍໄດ້ບ່ອນໜຶ່ງ ແຖວເມັດຕົ້ນ. ໂປ່ງເປງນີ້ນີ້ເນາະ. ເອົາບ່ອນນີ້ມາເຮືອນອ້ອມລ້ອມ ບ່ອນນັ້ນກໍກ່ຽວແລ້ວອ້ອມລ້ອມ ສິ່ງນັ້ນ ສິ່ງເນາະ ໄປຊອກກິນລະ ຂີ້ລັກຄືບໍ່ ຕາເຫັນກັນຄົນຂີ້ລັກ ແດ່ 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 ອຳລາເນາະ ດຶບເມັດເນາະ. ຢາມໄດ້ຊິກິນແຕ່ ວິວງາມເວີຍ. ນີ້ກໍ ໂມງເມືອເນາະ 5 ໂມງເມືອ 5 ໂມງ ເອົາ ຖ່າຍຄລິບ ເດີຊິມາຈອຍອ່ະ ຖ່າຍໃຫ້ທ່ານຜູ້ຊົມຊົມ. ໂອ້ໂທ້ ສີຫຼາຍປານໃດ. ມີຢູ່ຜັກ ຜັກອຶ ຜັກເຫຼືອ ງານແລ້ວຫວາ? ເລີ່ມແລ້ວ ຖົງມືເດ້ອຸ. ນ້ຳແຊະນີ້ເຫລອ? ນີ້ຄືບ່ອນພັກເຊົາເດີ ຕູບ. ໂອ້ຍ ມີແຕ່ຖົງມືແນວນີ້ເນາະ. ເດືອນໜຶ່ງມັນເອົາວ່າຊິມາເດືອນ ບໍ່ວ່າບໍ່ເດືອນໜຶ່ງ. ບ່ອນພັກເຊົາ ເຮັດ ຮັກເຮັດເອງຂຶ້ນກີ້. ສູ້ໆ. ເບິ່ງຫ້ອງຄົວໄໝ? ຍາມໜາວກໍມັນຝອຍເໝິດ. ປີກາຍໜາວຄືວ່າເນາະ. ສູ້ໆເດີ. ຫຼັງຈາກກ່ຽວໄປໄດ້ປະມານ 2 ເຖິງ 3 ຊົ່ວໂມງ ໂອ້ ໄດ້ຫຼາຍເຕີບແລ້ວທຸກຄົນ ກ່ຽວໄດ້ຫຼາຍ ນີ້ ຂະໜາດມາໄດ້ໝົດແລ້ວ. ໂອ້ ໄດ້ຫຼາຍເຕີບແລ້ວນີ້. ຮ້ອນບໍ່? ຮ້ອນ. ອໍ ແດດໂຄດຮ້ອນເລີຍທຸກຄົນ. ຄົນສູ້ຊີວິດ ອະດີດໄມ່ສວຍດອກນ້ອງ. ມານຳ ກິນເດີ. ແຫ້ວແມ່ນລະ ອັນເຮົາກ່ຽວເມື່ອກີ້ເນາະ ເປັນກອງແລ້ວ. ກາລຳ ກາລຳ ສຸດຍອດ ສຸດຍອດ. ຮ້ອນ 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 ທຸກຄົນເອີຍ. ເມັດ ນ້ຳ ຕຸກໜຶ່ງ ກູເອົາໄປວະ. ມືມີຄວາມງາມ. ແມ່ຍັງກ່ຽວຢູ່ພຸ້ນເນາະ ອັນເຊົ້າເນາະ ກໍເລີຍເອົາໄປເຫັນລະ ເຫັນແຕ່ໝວກຊັ້ນເດ ແບບໆ ແບບໆ. ໂອ້ ຮ້ອນ. ຫຼັງຈາກກ່ຽວມາເລື້ອຍເນາະ ຕອນນີ້ກໍໄດ້ມາຮອດ 5 ໂມງແລງ ກໍເລີຍວ່າຍ່າງກັບບ້ານບາດນີ້ ຢູ່ພຸ້ນໄຮ່ເຮົານະ. ຍ່າງກັບບ້ານ. ເປັນແນວໃດ ເມື່ອຍບໍ່? ບໍ່. ຮະ? ບໍ່ເມື່ອຍ. ບໍ່ເມື່ອຍເນາະ. ໂອ້ ຕອນນີ້ 5 ໂມງແລ້ວເດ້ ຕາເວັນກຽມຕົກເນາະ. ເບິ່ງທຸກຄົນ ນ້ຳຖ້ວມທົ່ງນາເລີຍນີ້. ຕອນນັ້ນນີ້ເປັນນາໝົດເດ້ ຕອນນີ້ເຫຼືອແຕ່ໝາກຫີນ ນ້ຳພັດພາໄປໝົດ. ກໍບອກບໍ່ລົງນັ້ນ ກໍມານີ້ກໍໄດ້ ລົດໄຖນີ້ ນີ້ລົງນັ້ນມາເນາະ ຂຶ້ນມານີ້ລົງນີ້ເນາະ ເອົາລົດໄປຕັ້ງມາເລື້ອຍເນາະ ຂ້າມນີ້ ຂ້າມບໍ່ຂ້າມເນາະ ມາແປງນີ້ເນາະ ແປງຮ່ອງນີ້ເນາະ ເກັບຫີນໃສ່ນັ້ນ ແລ້ວກໍລົງໄປຮ່ອງຫັ້ນເນາະ ໄລ່ສະບາຍຢູ່ ປັບ 10 ໄປ ຈັບກ້ອງດູ ຈັບອັນໜຶ່ງແດ່ວະ ເບິ່ງມືກ້ອງໜ້ອຍ. ໂອເຄ ໄປກັບບ້ານ. ຕອນກັບແລ້ວເດ້. ໃກ້ພຸ້ນເລີຍ ໃກ້ໄອຄິວເນາະ. ຕ້ອງຫຼຸດເລີຍນີ້ ໂອເຄ ມື້ອື່ນຈະຖ່າຍໃຫ້ເບິ່ງ. ຂອບໃຈທີ່ຮັບຊົມຈົນເບິດເນາະ ຝາກກົດໄລກົດແຊ ແລະ ກົດຕິດຕາມໄດ້ເດີ.